ການພັດທະນາເປັນສິ່ງທີ່ດີ, ຄວາມສາມັກຄີເປັນສິ່ງທີ່ຫຼີກລ່ຽງບໍ່ໄດ້. ເຈົ້າ ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຊິມານຳສະເໜີກ່ຽວກັບໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ, ເຊິ່ງວ່າມາໃນມື້ນີ້ມີຄວາມຄືບໜ້າ. ກ່ອນອື່ນຈະໄປຮູ້ກ່ຽວກັບໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ. ມື້ນີ້ມີຂ່າວດີມາບອກ, ໂດຍສະເພາະແມ່ນນ້ອງໆນັກຮຽນນັກສຶກສາທີ່ກຳລັງມີແຜນທີ່ຢາກໄປຮຽນຕໍ່, ບໍ່ວ່າທັງພາຍໃນ ຫຼື ຕ່າງປະເທດ. ໃນປັດຈຸບັນນີ້ແມ່ນມີທຶນຈາກ ສປ ຈີນ ໃຫ້ທຶນເພື່ອໄປຮຽນຕໍ່ຢູ່ທີ່ປະເທດຈີນນັ້ນເອງ. ສຳລັບໃຜທີ່ສົນໃຈແມ່ນຮີບຮ້ອນສະໝັກເລີຍ, ຄືທຶນ 100% ຈາກ ສປ ຈີນ ມາຮອດປະເທດລາວເຮົາເປັນທີ່ຮຽບຮ້ອຍແລ້ວ. ສຳລັບການສຶກສາແມ່ນເປັນສິ່ງທີ່ສຳຄັນທີ່ສຸດ, ເປັນເສັ້ນທາງແສງສະຫວ່າງຂອງຊີວິດ ທີ່ຈະນຳພາໄປສູ່ຄວາມສຳເລັດໃນໜ້າທີ່ການງານໃນອະນາຄົດ ແລະ ທັງເປັນການຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນຄົນທີ່ມີຄວາມຮູ້ຄວາມສາມາດ ມາຊ່ວຍສ້າງເສດຖະກິດໃນຄອບຄົວ, ເປັນກຳລັງສຳຄັນຂອງຊາດ. ສຳລັບນ້ອງໆ ແລະ ໄວອາຍຸຕາມເງື່ອນໄຂ ຫຼື ອີງຕາມລະດັບຊັ້ນການສຶກສາ, ເນື່ອງຈາກລັດຖະບານ ສປ ຈີນ ໃຫ້ທຶນການສຶກສາແກ່ລັດຖະບານແຫ່ງ ສປປ ລາວ ປະຈຳສົກປີ 2022 ເຖິງ 2023 ໃນລະດັບປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ, ໂດຍເປີດຮັບສະໝັກຜູ້ທີ່ສົນໃຈຢາກໄປຮຽນທີ່ມະຫາວິທະຍາໄລແຫ່ງຕ່າງໆໃນປະເທດຈີນ, ເຊິ່ງມີລາຍລະອຽດດັ່ງນີ້. ເງື່ອນໄຂຂອງທຶນ, ຜູ້ໃຫ້ທຶນຮັບຜິດຊອບຄ່າເດີນທາງໄປກັບລະຫວ່າງປະເທດ, ຄ່າຮຽນ, ຄ່າທີ່ພັກ, ຄ່າປະກັນສຸຂະພາບ ແລະ ຄ່າເບ້ຍລ້ຽງ. ສຳລັບເງື່ອນໄຂຂອງຜູ້ສະໝັກ, ເປັນຄົນລາວ, ຖືສັນຊາດລາວ, ມີສຸຂະພາບຮ່າງກາຍ ແລະ ຈິດໃຈທີ່ສົມບູນ, ມີໜັງສືຮັບຮອງຈາກຫົວໜ້າ ຫຼື ອາຈານສອງສະບັບ. ສຳລັບຜູ້ທີ່ສະໝັກທຶນການສຶກສາລະດັບປະລິນຍາໂທ ແລະ ປະລິນຍາເອກ, ຜູ້ສະໝັກຮຽນຫຼັກສູດພາສາຈີນ ຕ້ອງມີພື້ນຖານພາສາຈີນ ຫຼື ໃບຢັ້ງຢືນການສອບເສັງລະດັບພາສາຈີນ HSK ຫຼື ປະລິນຍາຕີ HSK 3, ສ່ວນປະລິນຍາໂທແມ່ນ HSK 4 ແລະ ປະລິນຍາເອກແມ່ນ HSK 5 ຂຶ້ນໄປ. ຜູ້ສະໝັກຮຽນຫຼັກສູດພາສາອັງກິດຕ້ອງມີໃບປະກາດ ຫຼື ໃບຢັ້ງຢືນລະດັບພາສາອັງກິດ TOEFL ຫຼື IELTS. ຜູ້ທີ່ສະໝັກລະດັບປະລິນຍາຕີອາຍຸບໍ່ເກີນ 25 ປີ, ສ່ວນປະລິນຍາໂທອາຍຸບໍ່ເກີນ 35 ປີ ແລະ ປະລິນຍາເອກອາຍຸບໍ່ເກີນ 40 ປີ. ວິທີສະໝັກ, ຜູ້ທີ່ສົນໃຈສະໝັກສາມາດຍື່ນໜັງສືຄຳຮ້ອງສະໝັກທຶນໄດ້ທີ່ກະຊວງສຶກສາທິການ ແລະ ກິລາ, ກົມກິດຈະການນັກສຶກສາ, ພະແນກບໍລິຫານ, ຫ້ອງ 110. ສ່ວນວັນປິດຮັບສະໝັກແມ່ນວັນທີ 14 ເດືອນ 1 ປີ 2022. ສ່ວນເອກະສານທີ່ຕ້ອງປະກອບມີ 1 ໃບຄຳຮ້ອງສະໝັກທຶນຂຽນດ້ວຍຕົນເອງ, 2 ໃບປະກາສະນີຍະບັດ ແລະ ໃບຄະແນນລະດັບສູງສຸດ, 3 ຊີວະປະຫວັດຫຍໍ້ສຳລັບນັກຮຽນນັກສຶກສາ, ຊີວະປະຫວັດລັດຖະກອນສຳລັບພະນັກງານລັດຖະກອນ, ໃບຢັ້ງຢືນການສອບເສັງລະດັບພາສາຈີນ HSK ຫຼື ໃບຢັ້ງຢືນລະດັບພາສາອັງກິດ TOEFL ຫຼື IELTS ແລະ ຜູ້ທີ່ເປັນພະນັກງານລັດຖະກອນຈະຕ້ອງມີໃບນຳສົ່ງຈາກກົມຈັດຕັ້ງ ແລະ ພະນັກງານຂອງພາກສ່ວນທີ່ສັງກັດຢູ່. ເອົາ ຮີບຮ້ອນກັນເດີ ສຳລັບນ້ອງໆ ຫຼືວ່າທ່ານໃດທີ່ສົນໃຈຢາກໄປຮຽນຕໍ່ຢູ່ທີ່ປະເທດຈີນ, ເພາະວ່າທຶນນີ້ແມ່ນເປັນທຶນ 100% ຈາກລັດຖະບານ ສປ ຈີນ ມອບໃຫ້ກັບລັດຖະບານ ສປປ ລາວ. ຈາກບັດນີ້ເຮົາມາເບິ່ງຄວາມຄືບໜ້າຂອງໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ວ່າໃນປັດຈຸບັນນີ້ຮອດໃສແລ້ວ. ໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ໃນປັດຈຸບັນມີຄວາມຄືບໜ້າ. ການສຶກສາຄວາມເປັນໄປໄດ້ FS ເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນຫາທ່າແຂກ, ທ່າແຂກເຖິງວຸງອານ ສສ ຫວຽດນາມ ມີຄວາມຍາວທັງໝົດ 554.73 ກິໂລແມັດ. ຢູ່ເບື້ອງລາວມີຄວາມຍາວ 451.99 ກິໂລແມັດ ແລະ ຢູ່ເບື້ອງຫວຽດນາມມີຄວາມຍາວ 102.74 ກິໂລແມັດ. ໂດຍການຊ່ວຍເຫຼືອຂອງອົງການຄອຍກາ ສ ເກົາຫຼີ ແລະ ໄດ້ສຳເລັດການສຶກສາຄວາມເປັນໄປໄດ້ FS ໃນທ້າຍປີ 2017 ເຊິ່ງໄດ້ແບ່ງອອກເປັນສອງໄລຍະຄື ໄລຍະທີ 1 ແຕ່ທ່າແຂກ ແຂວງຄຳມ່ວນຫາຊາຍແດນລາວ-ຫວຽດນາມ ເຊິ່ງມີຄວາມຍາວທັງໝົດ 139.18 ກິໂລແມັດ. ໄລຍະດັ່ງກ່າວ, ບໍລິສັດປີໂຕຣລຽມເທຣດດິງລາວມະຫາຊົນ ໄດ້ເຊັນບົດບັນທຶກຄວາມເຂົ້າໃຈ MOU ກັບລັດຖະບານແຫ່ງ ສປປ ລາວ ໃນຄັ້ງວັນທີ 15 ຕຸລາ ປີ 2019 ໃນການສຶກສາສຳຫຼວດ ແລະ ອອກແບບລະອຽດ ໃນການພັດທະນາເສັ້ນທາງລົດໄຟຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາຊາຍແດນລາວ-ຫວຽດນາມ ແລະ ປັດຈຸບັນແມ່ນກຳລັງເຮັດການສຶກສາສຳຫຼວດອອກແບບລະອຽດ ຢູ່ໃນຂັ້ນຕອນການປະເມີນຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ. ສ່ວນໄລຍະທີ 2 ແຕ່ນະຄອນຫຼວງວຽງຈັນເຖິງທ່າແຂກ ແຂວງຄຳມ່ວນ ມີຄວາມຍາວທັງໝົດ 312.81 ກິໂລແມັດ. ກົມສົ່ງເສີມການລົງທຶນ ໄດ້ສຶກສາສຳຫຼວດອອກແບບ ແລະ ພັດທະນາໂຄງການທາງລົດໄຟລາວ-ຫວຽດນາມ ຈາກນະຄອນຫຼວງວຽງຈັນຫາທ່າແຂກ ແຂວງຄຳມ່ວນ ສປປ ລາວ ຂອງບໍລິສັດ ປິໂຕຣຽມ ເທຣດດິງ ລາວ ມະຫາຊົນ ຖືວ່າມີຄວາມສືບຕໍ່ສຳຫຼວດອອກແບບລະອຽດ, ໂດຍເຫັນວ່າບໍລິສັດທີ່ກຳລັງເຮັດການສຶກສາສຳຫຼວດອອກແບບລະອຽດຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາຊາຍແດນລາວ-ຫວຽດນາມ ໄລຍະທີ 1 ໄດ້ເປັນຜູ້ສືບຕໍ່ສຶກສາສຳຫຼວດອອກແບບລະອຽດແຕ່ນະຄອນຫຼວງວຽງຈັນຫາທ່າແຂກ ແຂວງຄຳມ່ວນ ໄລຍະທີ 2 ເພື່ອໃຫ້ການຈັດຕັ້ງປະຕິບັດການສຶກສາສຳຫຼວດອອກແບບລະອຽດມີຄວາມຕໍ່ເນື່ອງ, ມີມາດຕະຖານເຕັກນິກອັນດຽວກັນ ແລະ ຈັດຕັ້ງປະຕິບັດໃນການກໍ່ສ້າງຕໍ່ໄປ. ໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ຖືວ່າເປັນໜຶ່ງໃນໂຄງການຍຸດທະສາດຂອງລັດຖະບານ ແລະ ເປັນໂຄງການທີ່ປິ່ນອ້ອມໜຶ່ງຂອງໂຄງການໂລຈິສຕິກລິງ ຫຼື ໂຄງການ Triple L Lao Logistic Link ທີ່ລັດຖະບານໃຫ້ບຸລິມະສິດໃນການພັດທະນາ ເພື່ອໃຫ້ບັນລຸວິໄສທັດຂອງລັດຖະບານໃນການຫັນປ່ຽນ ສປປ ລາວ ຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ແລນລັອກ ໃຫ້ກາຍມາເປັນປະເທດທີ່ເຊື່ອມຈອດທາງບົກ. ຈາກທ່ານຜູ້ຊົມນີ້ ແມ່ນເປັນຄວາມຄືບໜ້າຂອງໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ແຕ່ນະຄອນຫຼວງວຽງຈັນເຖິງ ສສ ຫວຽດນາມ ກໍຖືໄດ້ວ່າເປັນໂຄງການຂະໜາດໃຫຍ່, ເຊິ່ງເພິ່ນກໍໄດ້ແບ່ງອອກເປັນສອງໄລຍະ. ໄລຍະທຳອິດແມ່ນຈະກໍ່ສ້າງແຕ່ທ່າແຂກ ແຂວງຄຳມ່ວນ ເຖິງຊາຍແດນລາວ-ຫວຽດນາມ. ສ່ວນໄລຍະທີ 2 ແມ່ນຈາກນະຄອນຫຼວງວຽງຈັນຫາທ່າແຂກ. ຖ້າກໍ່ສ້າງແລ້ວກໍຈະເຮັດໃຫ້ການຄົມມະນາຄົມຂົນສົ່ງ ໂດຍສະເພາະແມ່ນທາງລາງ ໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ, ໂດຍສະເພາະແມ່ນສິນຄ້າຈາກນະຄອນຫຼວງວຽງຈັນ ເພື່ອອອກສູ່ທ່າເຮືອວົງອານ ສສ ຫວຽດນາມ ມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ກໍຫັນປ່ຽນປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດທີ່ເຊື່ອມຈອດ. ຂອບອົກຂອບໃຈຫຼາຍໆສຳລັບການຕິດຕາມຮັບຊົມ. ມີຂ່າວໆດີໆກໍຈະນຳມາຝາກມາຕ້ອນອີກເຊັ່ນເຄີຍ. ສະບາຍດີ. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. Everything I do, so instinctive and so passionate. Every word I move, so descriptive, like an adjective. I got a vendetta against people who patented being negative when you should be getting after it. I got facts over facts over tracks, this and that, spitting slow, spitting fast. I could roast, I could gas, think I'm okay at last, but I don't know if that can erase all the past and the pettiness, a reflection of the emptiness. Hilarious, you think you're worth my time, you're delirious, mysterious, because you hide behind a fake exterior. Inferior, you know I'll always be a bit superior. Get off of me, this ain't no humble brag. I want you to hear words, you can say them back. I want you to feel free from the chains at last, and to believe in what you got, it was built to last, yeah. Now that I've been put through hell, I never got anyone's help. I had to do it all myself. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. Gonna learn the consequence of being incompetent. Mental health is confidence, dreams and some modestness. I'm not here to save the day, that's for you to take away. I could play a million mind games, but instead I say something not illogical, something that is topical. Rub it on and watch it go, make yourself unstoppable. Dreams are irresponsible, but they're always possible. If you just believe, you could be so remarkable. Thoughts in my head, a collage and they spread. I'll be great one day, going off of my meds. No, I'm not giving up, no, I'm not giving in. I will make it to the top, taking off in the wind. I gotta make it, I'm saving every day to taste it. I'm patient, but my mind, it can hardly take it. I'm chasing a dream.